ກໍທຳມະດາຢູ່ຊ່ຳນີ້ນະ. ໂດຍ ມີແຕ່ວ່າມາພີ້ກະເລີ່ມຕົ້ນໃໝ່ເນາະ. ໂດຍ ທຳມາຄ້າຂາຍ ລົງມືມື້ໃດສະ ຍັງບໍ່ ຍັງບໍ່ໄດ້ທົດສອບບໍ່? ກະຍັງຖ້າເພິ່ນ ຜູ້ໃຫຍ່ເພິ່ນຊິສົ່ງທຶນມາວ່າ. ໂອ້ ຄືວ່າເພິ່ນສົ່ງທຶນມາຕອນນັ້ນກະຊື້ຂອງ ຊື້ຕົ້ນຊື້ຍາງອີ່ຫຍັງກຽມພ້ອມ ແປງລົດອີ່ຫຍັງຊີ້. ໂອ້ ຄືອັນ ອຸປະກອນຫຼາຍໆຢ່າງກໍຊື້ມາກຽມແບບພຽງພໍແລ້ວ ແຕ່ ໂດຍ ມີຜູ້ໃຫຍ່ເພິ່ນບອກວ່າໃຫ້ຊື້ພວກນີ້ ເອົາ ເປີດພາບມາມື້ນີ້ກະເນາະ ມາຫາທາງພໍ່ນ້ອງຕຸກກັບແມ່ໃໝ່ ພີ່ນ້ອງເອີຍເນາະ ຢູ່ທາງຫໍພັກເພິ່ນເນາະ ຖາມເປັນຈັ່ງໃດກະເປັນຢູ່ເນາະ. ໂດຍ ເອົາ ກະທັກທາຍສະບາຍດີ ສະຫວັດດີເດີ FC ເບິດສູ່ຜູ້ຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ດຽວກ່ອນ ເຮົາຄືເກົ່າເນາະ ໄປເຂົ້າພູດເວີນຳເພິ່ນເດີ ພີ່ນ້ອງເອີຍ. ເອົາເນາະ ເຮັດແຮງໄດ໋ ເພື່ອອອກງານຈິງ ເພິ່ນໄດ້ສະເດັງມາ ເອົາ ຖ່າຍຄລິບເອົາເດີ. ເອົາ ສະບາຍດີ ໂດຍ ສະບາຍດີ ລອງ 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 ໂດຍ ໂດຍ ເພາະວ່າຖ້າມັນຕາຍຂຶ້ນມາຈັ່ງຊິໄດ້ ເອົາໄປແປງບໍ່? ແປງໃໝ່ເດ້ ຊິເປັນຊ່າງຈຳເປັນບໍ່ ຄັນມັນຕາຍນະ? ລອງກັນໄດ້ເນາະ. ໂອ້ ມັນບໍ່ແຮງຄືໄມ້ໄຜ່ເດ້. ແມ່ນ ປ່ຽນແລ້ວມື້ວານນີ້ ຄວັນນະຈ້ະ ປ່ຽນຕ້ອງຮັກສານ້ຳໄວ້ອີກເດ້. ຮະ ປິດລະໝອດເນາະ. ບາດນີ້ ກຳລັງຕີບໍ່ໄດ້ອີກ. ບໍ່ ດິນຍັງຄ້າງຢູ່ເນາະ. ນັ້ນແຫຼະ ນັ້ນ. ໂອ້ ໂອ້ ໂພດໂພ. ບໍ່ໄດ້ ເຈົ້າຕ້ອງຕິດຈັກຕ່ອຍໆໆ ນ້ຳເຈົ້າຕ້ອງຫົດໄດ໋ ເຄື່ອງໃໝ່ເດ້. ຖືວ່າໂອເຄແລ້ວລະ. ຄັນເລັ່ງມາຖອຍໃໝ່ໄດ້ບໍ່? ຂ້ອຍຢ້ານແຕ່ ຄັນເລັ່ງກໍຖອຍໃໝ່ເດີ. ໄກໄກບໍ່ໄດ້. ເອົາ ສະບາຍດີເດີ ທາງພໍ່ຈ່ອຍເດີ. ໂດຍ ສະບາຍດີ ສະບາຍດີ. ໂອ້ ພາກັນກິນເຂົ້າກິນນ້ຳນະ. ເທົ່າໃດນີ້ເນາະເຮີ້ຍ? ໄປນັ່ງຢູ່ໃນບໍ່? ນັ່ງຢູ່ໃນກໍໄດ້ຫຼາຍຄົນ ປະມານສອງສາມເລີຍເນາະ. ຄັກເນາະ 2 ລ້ານ 2 ລ້ານ 2 ລ້ານ ເພິ່ນຕິດໃຫ້ເບິດເລີຍ. ໂອ້ ຄັກແດ່ເນາະ. ບໍ່ ບາງເທື່ອອະນາຄົດ ຢູ່ບ້ານໝາກນາວ ປານນີ້ຫອບລູກຫອບເຕົ້າ ເຕົ້າໃຫຍ່ເປັນພວກລູກຫຼານເນາະ. ແມ່ນ ມັນນັ້ນ ຊົງນີ້ນະມັນແໜ້ນເດ້ ຖ້າເຮັດຄັກແທ້. ງາມ ບໍ່ ຄັກເດ້ ຢູ່ບ້ານໝາກນາວນະ. ລອງໄປເຮັດ ແຖວນີ້ບໍ່ຢາກມີເດ້ ແຖວນີ້ ບໍ່ມີ. ກິນເຂົ້າກິນນ້ຳແລ້ວບໍ່ພໍ່ຈ້ອຍ? ໂອ້ຍ ສ່ວນມາກນີ້ປະມານ 4000 ຜູ້ບ້ານເຮົາ 4-5,000. ອັນນີ້ລາວຂາຍສູງນຳບໍ່ເຮີ້ຍ? ລາວຂາຍ ນັ່ງໄດ້ຢູ່ນີ້ນະ ຂາຍສູງ ລາວຂາຍ ດູໃຫ້ລາວນັ່ງຢູ່ ລາວສານເອງບໍ່ນີ້ນະ? ມັນກໍບໍ່ຮ້ອນບໍ່ຫຍັງ ນັ່ງເປີດພັດລົມໃສ່. ເອົາເງິນແລ້ວສານ ບໍ່ ເພາະວ່າວານນີ້ຍັງບໍ່ເຫັນເນາະ. ແມ່ນ ລາວ ຄິດວ່າລາວສານແລ້ວລາວຊິໄວ້ຂາຍຊີ້ນະ. ລາວຊິໄປຫາເລາະຊື້ໄກ່ ລາວຕຽມໂຕຊິໄປຫາເລາະຊື້ໄກ່ໄດ້ນີ້. ໂອ້ ແມ່ນ. ມາໃນຫ້ອງ ມາໃນຫ້ອງເບິ່ງ. ຫ້ອງນັ້ນມັນຫຼາຍຄົນເນາະ. ເຄີຍເຫັນສຳພາດກັນເນາະ. ເອົາ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ລາວເກັບທີ່ນອນທີ່ນອນແລ້ວ ມັນກໍຄືກວ້າງແດ່ແລ້ວບາດ. ບໍ່ ບໍ່ ເປີດໄຟກໍໄດ້ ໃຫ້ເຂົາເປີດໄຟບໍ່? ໂດຍ ໃຊ່ ຢ້ານມັນມືດ. ເປີດໜ້າຕ່າງ ສ່ຳນັ້ນລະ. ສ່ຳນີ້ແຫຼະ ເປີດໄຟກໍໜ້າຂາວ. ເປີດໜ້າຕ່າງກໍໄດ້ ພໍ່ຈ້ອຍ. ຄຳຜູ້ໃດ ຄຳຜູ້ໃດກະອັນນັ້ນ. ແມ່ນ ມັນກະຊື້ດອກໄຟມາໃສ່ໄມ້ ຄຳຜູ້ໃດຢາກແຈ້ງ. ເອົາດອກໃຫຍ່ເນາະ. ແມ່ນ ດອກໃຫຍ່ໃສ່ເດ້. ສ່ຳນີ້ກໍຖືວ່າໂອເຄແລ້ວ. ເປັນຫຍັງຄືເບິ່ງກັນຊື່ບາດ? ມີຫຍັງກະຖາມເພິ່ນໂລດ. ສູນນັ້ນຍັງ ມີຫຍັງກະຖາມ ເປັນແນວນີ້ບໍ່? ເພິ່ນລະຕັ້ງກ້ອງໃຫ້ເຮົາຊິໄດ້ນະ. ເປັນແນວໃດໄດ້ມາຢູ່ທີ່ພັກໃໝ່ທາງເອື້ອຍ? ກໍດີໃຈຫຼາຍ ແບບວ່າຢູ່ກໍໂອເຄ ເຄ ເພາະວ່າບໍ່ມີເລື່ອງລົບກວນອີ່ຫຍັງ ກໍຢູ່ໄດ້. ຈັກຄືນແລ້ວເອື້ອຍມາຢູ່ນີ້? ຈັກຄືນລະມານອນ? ສາມ ສອງ. ເອີ ສອງຄືນແລ້ວ. ຝັນດີຢູ່ບໍ່? ບໍ່ໄດ້ຝັນຫຍັງເລີຍ. ເອີ ນອນຫຼັບຝັນຫຍັງເນາະ. ເດືອນເທົ່າໃດເຊົ່າເພິ່ນນີ້ນະ? ເດືອນໜຶ່ງ 600,000. ໂອ້ ເດືອນ 600,000. ລວມຄ່ານ້ຳຄ່າໄຟ ຄັນມີຕູ້ເຢັນເອງກະເພິ່ນເກັບຄ່ານ້ຳຄ່າໄຟຕ່າງຫາກ. ອັນນີ້ເຮົາບໍ່ໄດ້ມີຕູ້ເຢັນເນາະ. ໂດຍ. ຂ້ອຍວ່າເດືອນໜຶ່ງສອງສາມແສນໜຶ່ງໄດ້ຊຸມເຈົ້າເຊົ່າ 600,000 ຖືວ່າໜັກຢູ່. ເຮີ້ຍ ຫ້ອງພັກບ່ອນອັນທີ່ເຂົາ ອ້າຍຕຽງຢູ່ເດ້ ທີ່ໃຫ້ບ່າວເມກຢູ່ ເດືອນເທົ່າໃດເດ້ຊັ້ນນະ? ຈັກ ບໍ່ໄດ້ຖາມ. ໂຕນີ້ເດ້ສະ ຖ້າປານນີ້ເດ້ ເຈົ້າຖາມໄດ້ບໍ່? ມັນບໍ່ວ່າງ. ໂອ້ ເຕັມ. ບໍ່ ຫ້ອງພັກນາລີຫັ້ນນະ. ເອີ ທາງນັ້ນເດ້ ແຖວທາງແຍກທາງລົງ ທາງປິ່ງໄກ່ໃຫຍ່. ໂອ້ ຖາມໄດ້ຟັງ. ເອີ ບ່ອນອ້າຍອັນລາວເຊົ່າຫັ້ນເນາະ. ຖືວ່າຄົນຮູ້ຈັກບໍ່ແທ້ ອັນນີ້? 350,000. ກໍບໍ່ຄ່ອຍຮູ້ ແຕ່ວ່າກໍເຄີຍຖາມທັກທາຍຊື່ ບໍ່ໄດ້ຮູ້ແບບວ່າເປັນການສ່ວນຕົວ ບໍ່ເຄີຍຮູ້. ໂອ້. ໂດຍ. ບັດນີ້ຊິຢູ່ ພາກັນຢູ່ດົນນານສ່ຳໃດສະ ຢູ່ຫ້ອງເຊົ່ານີ້? ຢູ່ຫ້ອງເຊົ່ານີ້ກໍໄປຕາມວຽກຕາມງານເນາະ ຕາມເວລາ ແບບວ່າຍັງບໍ່ແນ່ນອນ ເພາະວ່າເຮົາກໍຊິລົງທຶນເຮັດນັ້ນເຮັດນີ້. ຊິລົງທຶນເຮັດຫຍັງບາດນີ້? ຄ້າຂາຍໄກ່. ເອີ ຊິເປັນພໍ່ຄ້າໄກ່ບາດນີ້. ຊິລ້ຽງແທ້ ລ້ຽງແຖວນີ້ບໍ່? ເພິ່ນອະນຸຍາດໃຫ້ເຮົາລ້ຽງຢູ່ບໍ່? ບໍ່ແມ່ນ ໄປຊື້. ໂດຍ ບໍ່ໄດ້ລ້ຽງ ແບບວ່າຮັບມາແລ້ວກໍສົ່ງມອບ. ໂອ້ ໃກ້ດອກ ຕະຫຼາດຮັບສົ່ງມັນໃກ້ເລີຍ ຕະຫຼາດປີ້ງໄກ່ຫັ້ນເດ້. ມີແຕ່ວ່າເຮົາອອກໄປຊື້ຕາມເຂດນອກເນາະ ແຖວບ້ານນອກຂອງນາ. ໂອ້ ໄປຫາເລາະຊື້ ເວົ້າງ່າຍໆ ແບບວ່າສົ່ງແມ່ຄ້າເນາະ. ແຕ່ວ່າຊື້ຕໍ່ແມ່ຄ້າບໍ່ໄດ້ເດ້ ມັນໜັກເດ້ເນາະ. ແມ່ນ ເຄີຍເປັນແມ່ຄ້າມາກ່ອນບໍ່? ກໍເຄີຍເປັນແມ່ຄ້າ. ຄືຢູ່ ເດົາກໍໄດ້. ເຄີຍຂາຍເສື້ອຜ້າໃນຊີໂນນີ້ ເປັນລູກນ້ອງເຂົາ 2 ເດືອນ. ເອີ ເຈົ້ານະຢູ່ແຖວໃດກໍເຈົ້ານະ ບ້ານ? ຢູ່ບ້ານລຽນໄຊ. ໂອ້ ຢູ່ບ້ານລຽນໄຊ ໄປທາງໜອງຫີນ. ກໍລະວ່າເຈົ້າຢູ່ແຖວປາກຊ່ອງປາກເຊ ບໍ່ແມ່ນເນາະ? ໄປເຫັນໜ້າເອື້ອຍເພິ່ນຄັ້ງແລກ. ໄປພໍ້ກັນຢູ່ໃສຊະນີ້? ພໍ້ກັນຢູ່ຊີໂນນີ້ແຫຼະ ຂາຍເຄື່ອງ. ເອີ ຕະຫຼາດລູກ. ເອີ ເມຍງາມເນາະ. ແມ່ນຕັ້ງຍອມເລີຍ ໂອ້ຍ ເນາະ. ເພາະວ່າຕອນນັ້ນໄປຫານ້ອງແຕກະ ເອື້ອຍລາວບໍ່ຄ່ອຍນັ້ນເນາະ ມີແຕ່ໃສ່ຜ້າປິດປາກເນາະ. ໂດຍ ເອີ ເພິ່ນກໍບໍ່ຄ່ອຍໄດ້ອອກຄລິບດອກ. ເຈົ້າເຄີຍພໍ້ ຊ່ວງນັ້ນເປັນແນວໃດ ອາຍບໍ່ ຈັ່ງວ່າບໍ່ອອກຄລິບອອກຫຍັງນະ? ກໍມີການສ່ວນຕົວທີ່ບໍ່ຢາກອອກ ຄືມັນຍັງຂັດຂ້ອງຢູ່. ຍັງບໍ່ມີຮີດມີຄອງ ຢ້ານພໍ່ແມ່ບໍ່ພໍໃຈ. ໂອ້ ເອີ ຕອນນີ້ເພິ່ນຮັບຮູ້ແລ້ວ. ຮັບຮູ້ແລ້ວ ເພິ່ນກໍໃຫ້ອະໄພ ແບບວ່າໃຫ້ພະຍາຍາມຫາເງິນໃຫ້ໄດ້ຮີດໄດ້ຄອງ ພໍ່ກັບແມ່. ໂອ້ ຄືອັນຕອນນີ້ໃຫ້ຢູ່ນຳກັນ ແຕ່ວ່າເລື່ອງຮີດຄອງນີ້ ທາງພໍ່ຈ້ອຍນີ້ຍັງບໍ່ທັນໄດ້ເຮັດຮຽບຮ້ອຍເນາະ. ແບບທາງຮີດ 12 ຄອງ 14 ຫັ້ນແຫຼະພີ່ນ້ອງເນາະ ຕາມບ້ານຕາມເມືອງເຮົາແຫຼະ. ແລ້ວອັນ ເຄີຍເວົ້າກັນແລ້ວບໍ່ ແບບວ່າທາງພໍ່ທາງແມ່ ສົມມຸດວ່າໄດ້ເງິນໄດ້ຄຳມາແລ້ວ ແບບຄ່າສິນສອດຫັ້ນນະ ເລື່ອງແບບນີ້ນະ ເຮັດແບບຖືກຕ້ອງ. ກໍຍັງບໍ່ໄດ້ໄປເຖິງຂັ້ນນັ້ນ ເພາະວ່າຍັງບໍ່ໄດ້ເວົ້າອີ່ຫຍັງ. ເອີ ມີແຕ່ວ່າຕອນນີ້ກໍຢູ່ໄປແບບນີ້ກ່ອນເນາະ. ພໍ່ກັບແມ່ເພິ່ນຍັງໃຫ້ໂອກາດທີ່ວ່າເປີດທາງໃຫ້ຫາເງິນກ່ອນ ຍັງບໍ່ໄດ້ເວົ້າຮອດເລື່ອງນັ້ນ ເພາະວ່າພໍ່ກັບແມ່ຮູ້ດີວ່າພໍ່ຈ້ອຍກໍບໍ່ຄ່ອຍມີຫຍັງ. ຊິບໍ່ແພງປານໃດດອກເນາະ. ແຕ່ຂໍແຕ່ວ່າພໍ່ຈ້ອຍຮັກແພງ ແລ້ວກໍລ້ຽງລູກໄດ້ ກໍມີຮີດມີຄອງສ່ຳນັ້ນ ກໍພໍ່ແມ່ກໍພໍໃຈແລ້ວ. ໂອ້ ເພາະວ່າພໍ່ແມ່ກໍເຖົ້າແກ່ແລ້ວເນາະ. ໂອ້ ເພິ່ນກໍບໍ່ຢາກຂັດຂວາງແບບວ່າທາງລູກ ໃຈລູກພ້ອມຢູ່ກັບໃຜ ເພິ່ນກໍພ້ອມນຳ ເພິ່ນວ່າ. ຂໍແຕ່ວ່າຮັກແພງກັນເນາະ. ກໍດີຊະເນາະ. ຄືເຈົ້ານີ້ ຂໍອະນຸຍາດເດີ ແບບວ່າມີລູກມີຫຍັງຕິດຢູ່ບໍ່? ມີລູກສາມຄົນ ລູກຊາຍ. ໂອ້ ສອງຄົນຢູ່ກຸງເທບ ເຮັດວຽກຢູ່ກຸງເທບ. ຄືວ່າໃຫຍ່ມາແລ້ວ. ຜູ້ໜຶ່ງກໍຢູ່ໃນບ້ານນີ້ແຫຼະ ເຮັດວຽກເຮັດຖ່ານຢູ່ວິລະແດ່ ເຂົາກໍໄປເລື້ອຍໆຕາມຖ່ານ. ລູກຊາຍເບິດບໍ່? ລູກຊາຍເບິດ. ໂອ້ ຂໍອະນຸຍາດເດີ ອັນອາຍຸນີ້ຫ່າງກັນຫຼາຍບໍ່ກັບພໍ່ຈ້ອຍ? ຫ່າງກັນຫຼາຍຢູ່. ເອີ ພໍ່ຈ້ອຍອາຍຸເທົ່າໃດເຈົ້າ? 53. 53 ເຈົ້າເດຊະ? 42. ໂອ້ ໂອ້ ປະມານຢູ່ 42 ເທົ່າໃດ? 10 ປີບໍ່? 11 ປີເນາະ. ທຳມະດາ ຄືເຮົາເຈົ້າຂ້ອຍນີ້ເນາະ. ກະບໍ່ປານໃດເນາະ. ແມ່ນ ກະທຳມະດາຢູ່ຊ່ຳນີ້ນະ. ໂດຍ ມີແຕ່ວ່າມາພີ້ກະເລີ່ມຕົ້ນໃໝ່ເນາະ. ໂດຍ ທຳມາຄ້າຂາຍ ລອງ ລົງມືມື້ໃດສະ? ຍັງບໍ່? ຍັງບໍ່ໄດ້ທົດສອບບໍ່? ກະຍັງຖ້າເພິ່ນ ຜູ້ໃຫຍ່ເພິ່ນຊິສົ່ງທຶນມາວ່າ. ໂອ້ ຄືວ່າເພິ່ນສົ່ງທຶນມາຕອນນັ້ນກະຊື້ຂອງ ຊື້ຕົ້ນຊື້ຍາງອີ່ຫຍັງກຽມພ້ອມ ແປງລົດອີ່ຫຍັງຊີ້. ໂອ້ ຄືອັນ ອຸປະກອນຫຼາຍໆຢ່າງກໍຊື້ມາກຽມແບບພຽງພໍແລ້ວ ແຕ່ ໂດຍ ມີຜູ້ໃຫຍ່ເພິ່ນບອກວ່າໃຫ້ຊື້ພວກນີ້ແລ້ວ ແລ້ວກໍເພິ່ນຊິຊ່ອຍມາ ທີ່ລົງທຶນໄປເອົາໄກ່. ໂອ້ ເປັນທາງຜູ້ໃຫຍ່ເພິ່ນຕໍ່ຕີນຕໍ່ມືໃຫ້ເນາະ. ໂດຍ ໄດ້ເວົ້າກັບຜູ້ໃຫຍ່ເພິ່ນເມື່ອວານ. ໂອ້ ຖືວ່າທາງເອື້ອຍຄຸຍກັບເພິ່ນສ່ວນຕົວບໍ່? ໂດຍ. ໂອ້ ກໍເພິ່ນຕໍ່ຜ່ານມາທາງກັບບ່າວວຽງ. ໂອ້ ແລ້ວກໍໄດ້ເວົ້ານຳເມື່ອວານ. ດີໃຈນຳເນາະ. ດີໃຈນຳເພິ່ນຊິໄດ້ ມີແຕ່ວ່າປັກຫຼັກແຫຼະເນາະ ຕັ້ງມົກຕັ້ງໃຈ ຄ້າຂາຍຫງາຍມື ໂດຍ ໃຫ້ລຸລ່ວງໂດຍດີແຫຼະເນາະ. ບໍ່ຢາກໃຫ້ທໍ້ໃຫ້ຖອຍ ສູ້ຕໍ່ໄປຄືເວົ້າແຫຼະ. ແລ້ວບັດນີ້ຫັ້ນ ຄັນຄືວ່າໄປຄ້າຂາຍທາງໂຕນີ້ ໄປນຳກັນເບິດສອງບໍ່ ຫຼືວ່າພໍ່ຈ້ອຍໄປຫາຊື້ໄກ່ ຫຼືວ່າທາງເອື້ອຍນີ້ໄປເຮັດວຽກແບບ ກໍໄປນຳກັນ. ໄປນຳກັນເນາະ. ໂດຍ ເພາະວ່າເພິ່ນກໍເລີ່ມເຮັດໃໝ່ ກໍເລີ່ມໄປນຳກັນກ່ອນ. ຖ້າແຍກໂຕໄດ້ແລ້ວກໍອາດຈະແຍກກັນເຮັດ ແບບວ່າໃຫ້ເພິ່ນໄປຮັບ ແລ້ວຂ້ອຍກໍເປັນຜູ້ແບບ ກໍລອງຄິດເບິ່ງກ່ອນນະ ແຕ່ຕອນນີ້ໄປນຳກັນກ່ອນ. ໃນທາງທີ່ດີເດີ ຂ້ອຍວ່າບໍ່ແຍກກັນດີກວ່າ. ແມ່ນ. ຜົວນີ້ຊິບໍ່ປານໃດ ການເວົ້າ ເມຍຫຼາຍກວ່າ. ການຄ້າເນາະ ນ້ອງເວົ້າເປັນ ແລ້ວກໍຄິດໄວໃດ໋. ໂດຍ. ຖ້າເບິ່ງທາງພໍ່ຈ້ອຍເພິ່ນນີ້ ຖ້າເຂົາເວົ້າເທົ່າໃດກໍຊິບໍ່ກ້າຕໍ່ອີກ. ແມ່ນ. ຫັ້ນນະ. ຊິບໍ່ກ້າຕໍ່ແລ້ວ. ແມ່ນ. ແບບອັນລູກຄ້າເຂົາຊິ ອັນນ່າ ສົມມຸດວ່າເວົ້າໂຕ 60 ນີ້ ທາງພໍ່ຈ້ອຍເພິ່ນຄືໃນໃຈຢາກໄດ້ໂຕ 50 ແຕ່ບໍ່ກ້າຕໍ່ຫັ້ນນະ. ທາງພໍ່ຈ້ອຍ ແຕ່ວ່າທາງເອື້ອຍມົດນີ້ຄືຊິກ້າຢູ່ນະ. ເຮົາເປັນແມ່ຄ້າຕ້ອງເວົ້າເປັນແດ່ເນາະ ເວລາໄປລອງໄປຫຍັງຕ້ອງໄຖ່ຕ້ອງຖາມວ່າມີ ເຈົ້າກະວ່າໄດ້ບໍ່ເຈົ້ານີ້? ຄັນສົມມຸດມີຜູ້ມາໃຫ້ເຈົ້າໄປຊື້ແດ່ ເຈົ້າໄປ ເຈົ້າຊິກ້າຕໍ່ຢູ່ບໍ່? ມັນກໍກ້າບໍ່? ໄປນີ້ເນາະ ຖ້າສົມມຸດວ່າທຶນເຮົາໂອເຄແດ່ນີ້ກະຊື້ໄກ່ຊື້ເປັດຊື້ໝູເນາະ. ສະບາຍດີເດີ ສະບາຍດີ. ພີ່ນ້ອງເອີຍ ມີແຕ່ສາວ ເບິ່ງຫຼັງເພິ່ນເນາະ. ໂອ້ຍ ຊື້ ໃຫ້ທາງສາວເພິ່ນແດ່ມື້ນີ້ ຖາມພີ່ນ້ອງ. ປາໂທ້ ຕັ້ງກ້ອງໄວ້ນຳພີ່ນ້ອງເອີຍ. ຕັ້ງໄວ້ນຳບໍ່ນະ? ດຽວຊິເວົ້ານຳກັນນະ. ທາງສາວແກ້ວສາວມຸກເພິ່ນຖາມ. ໂອເຄ ບໍ່ຍາກ. ຕັ້ງທີ່ເພິ່ນຊິຖາມໃຫ້ເນາະ. ເນາະ ມາຄຳໄພເພິ່ນມາທັກທາຍໜ້ອຍໜຶ່ງເນາະພີ່ນ້ອງເນາະ. ໂດຍ. ມີແຕ່ວ່າຄັນເຮົາເລາະຕາມບ້ານຕາມຫຍັງກະມີເປັດມີໄກ່ມີໝູມີແບ້ເນາະ ຮັບຊື້ໄປເລີຍ. ກະລົງທຶນໃໝ່ກະຄືຊິຮັບແຕ່ໄກ່ກ່ອນ ເປັດກັບແບ້ກະ ມັນຍັງໜັກຢູ່ເນາະ. ໂດຍ. ເພາະວ່າທຶນຫຼາຍ ສູງເນາະ. ໂດຍ. ໄກ່ມັນຍັງມີໂຕ 20 30 ເລີຍເນາະ. ແມ່ນໆ. ພຸ້ນແຫຼະ ບັດທຶນຮອນເຮົາໂອເຄພຸ້ນແຫຼະເນາະ. ແມ່ນ. ເຮົາໄປຫຼາຍບ້ານຫຼາຍເມືອງກະຄືວ່າເຫັນໝູເຫັນບັດເຫັນ ເຈົ້າຕ້ອງໄປຖາມແບບ ອັນນ່າ ແມ່ຄ້າເຂົາຊື້ໂດຍຕົງກ່ອນວ່າໂຕສ່ຳນີ້ຊື້ເທົ່າໃດ. ໂດຍ. ເວລາເຮົາໄປຊື້ຂານອກເຮົາຈັ່ງຮູ້ເດ້. ເມື່ອວານກະໄປຖາມແລ້ວຮຽບຮ້ອຍແລ້ວ ແບບວ່າລົມກັບເພິ່ນແລ້ວ ຄົນທີ່ຊິຮັບຊື້ໄກ່ໄປຮັບ. ໂອ້. ເພິ່ນວ່າຄັນຮັບມາກະບໍ່ໃຫ້ເກີນໂຕລະ 40 ຫຼື 50 ຂຶ້ນໄປ ເພາະວ່າເພິ່ນຮັບໄດ້ນຳແຕ່ໂຕໜຶ່ງ 60 ຫຼື 65 ເພິ່ນໃຫ້ໄດ້ສ່ຳນີ້ແຕ່ລະໂຕເນາະ. ໂອ້. ແຕ່ໄກ່ໃຫຍ່ຫຼາຍເພິ່ນກະບໍ່ຢາກຮັບ ເອົາແບບພໍດີເພິ່ນປີ້ງເນາະ. ໂອ້ ແບບວ່າເພິ່ນເອົາມາ ມັນແກ່ເນາະ. ປີ້ງໄກ່ເຊໂນ. ໂດຍ ໂດຍ. ຕ້ອງເອົາເນື້ອໜັງແບບມັນອ່ອນໆ ນິ້ມໆ ເນາະ. ໂດຍ. ກິນເນາະ. ນ້ອຍຫຼາຍກະບໍ່ເອົາ ໃຫຍ່ຫຼາຍກະບໍ່ເອົາ ເອົາແບບພໍດີປີ້ງເນາະ. ພໍດີມົນ ເປັນສາວ ເປັນສາວເປັນໜຸ່ມ. ໂດຍ. ເຈົ້າກະຊິຊື້ປະມານໂຕລະ 15 ຊິມາສົ່ງເພິ່ນກະ 30 35 ຊັ້ນແຫຼະ. ແມ່ນ. ແມ່ນ ຊິປະມານນັ້ນໃດ໋. ທີ່ວ່າຄົບເຄິ່ງບໍ່ ມັນກະເສຍເວລາເຮົາອີກເນາະ ເຮົາໄປເລາະເດ້ ແລ້ວກະຄ່ານ້ຳໝົກນ້ຳມັນ. ຄັນຊິເອົາໂຕກຳໄລລ້ານ 5 ລ້ານ 10 ມັນກະຊິບໍ່ແມ່ນເນາະ. ບໍ່ໄດ້ ບໍ່ໄດ້ແນ່ນອນ. ຄ່ານ້ຳມັນເຮົາ ນ້ຳມັນກະແພງຄູ່ມື້ນີ້ນະ. ຄັນໄດ້ໂຕລະ 10,000 ຄັນມັນຫຼາຍໂຕກໍໂອເຄຢູ່ໄດ໋. ແມ່ນ ແຕ່ມັນຊິບໍ່ໄດ້ສ່ວນຫຼາຍຫັ້ນຕິ. ມັນກະທົບເຄິ່ງຢູ່ແລ້ວ ແມ່ຄ້າບໍ່ຂາຍຫັ້ນນະ ປົກກະຕິຫັ້ນນະ ຊື້ມາ 15 ຂາຍ 30 ຢ່າງຕໍ່ໄປ ແລກໆນີ້ເຮົາກໍລຸ້ນຢູ່ແລ້ວເນາະ ແບບ ແມ່ນ ສ່ຽງປະສົບການຫັ້ນແຫຼະ ຄືວ່າຫັ້ນແຫຼະ. ຖ້າວ່າຈຳເປັນແບບເລາະເຕັມທີ່ແລ້ວບໍ່ໄດ້ ກໍໂຕ 40 ມາຂາຍ 65 ກໍເອົາ. ແມ່ນ. ເຮັດໄດ້ສະກຳໄລ 10 20 ກໍເອົາ. ອັນນີ້ເຮົາຄັ້ງແລກເນາະ ເຮົາຍັງເປັນແມ່ຄ້າໃໝ່ ເຮົາກໍຕ້ອງຊື້ ລອງເບິ່ງກ່ອນວ່າຊິໄດ້ກຳໄລເທົ່າໃດ ເພາະວ່າເຮົາຍັງບໍ່ເຄີຍຊື້ເນາະ ແບບວ່າພໍ່ຄ້າຜູ້ນີ້ເຂົາຊິຊື້ເທົ່າໃດ ໄກ່ສ່ຳນີ້ຫັ້ນນະ. 10 ໂຕເນາະ. ເພາະວ່າອີງຕາມທີ່ວ່າເຂົາເຄີຍຊື້ເນາະ ບາງທີແບບຜູ້ຢາກຂາຍ ໂອ້ຍ ພໍ່ຄ້າຜູ້ນັ້ນໃຫ້ເທົ່ານັ້ນເທົ່ານີ້ ເຮົາບັດໃຫ້ຕາມເຂົາ ບັດເຮົາມາຂາຍ ເຮົາໄດ້ກຳໄລໜ້ອຍກະ ໂອ້ຍ ມັນກະສ່ຽງແຫຼະໂຕນີ້ເນາະ. ວ່າໄດ້ຊິຊື້ຖືກຊື້ແພງສ່ຳໃດ ເຮົາຂາຍເບິ່ງໄກ່ຫັ້ນແຫຼະເນາະ ເບິ່ງໄກ່ ໄກ່ນ້ອຍໄກ່ໃຫຍ່ຫັ້ນແຫຼະ. ແມ່ນ. ຕາມເນື້ອໄກ່ ຫຼືວ່າລາຄົມລາຄາຫັ້ນແຫຼະ. ວ່າເຮົາຊິກະວ່າຊິໄດ້ບໍ່ສ່ຳນີ້ເນາະ ຫຼືວ່າສົມມຸດວ່າເຮົາຊື້ 35 ເຮົາມາຂາຍ 55 ມັນກະໂອເຄຢູ່ເນາະ 35 ຫຼື 50 ນີ້ນະ ມາຂາຍມັນກະຖືວ່າໂອເຄຢູ່. ກະຊິປະມານນີ້ແຫຼະ ໂຕໜຶ່ງ 30 35 ມາຂາຍ 65. ຄືວ່າເຮົາກໍລອງຜິດລອງຖືກໄປກ່ອນເນາະ ເພາະວ່າເຮົາມືໃໝ່ເດ້ ປະສົບການຍັງບໍ່ມີ. ມັນກໍຕ້ອງແບບວ່າຕ້ອງໃຫ້ຮຽນຮູ້ໄປເທື່ອລະຢ່າງ. ແມ່ນ. ຄັນເຮົາບໍ່ນັ້ນເຮົາກໍບໍ່ຮູ້ເນາະ. ແມ່ນ. ແຕ່ກີ້ນະເຈົ້າຂາຍເຄື່ອງຂາຍຂອງຢູ່ອັນນີ້ເນາະ ເຊໂນນີ້ ເງິນເດືອນກໍເງິນເດືອນເດ້ ບໍ່ໄດ້ສູງປານໃດຕິ. ເງິນເດືອນລ້ານຫ້າ. ໂອ້ ມັນກໍສ່ຳນີ້ລະບ້ານເຮົາເນາະ. ແມ່ນ. ລ້ານຫ້າ 2 ລ້ານ ປະມານນີ້ແຫຼະ. ຄືວ່າແລ້ວ ຄັນວ່າເຮົາໄປທາງຄ້າທາງຂາຍນີ້ກະວົງເງິນມັນບໍ່ຈຳກັດເນາະ ຖ້າວ່າເຮົາຫາຫຼາຍເຮົາກະໄດ້ຫຼາຍ. ແມ່ນ. ແຕ່ມັນກະຄືວ່າມັນກະມີຄວາມສ່ຽງ ການລົງທຶນນີ້ມັນມີຄວາມສ່ຽງຢູ່ແລ້ວເນາະ. ຖ້າເຈີລູກຟຸກເຮົາກະໄດ້ແບບທົບເຄິ່ງພຸ້ນແຫຼະເນາະ ເທື່ອເຈີລູກຟຸກ ກະບໍ່ຕ້ອງໃຈທໍ້ໄດ້ເນາະ ເວົ້າເລື່ອງມີຄວາມສ່ຽງ ມັນແບບມີປະສົບການເກືອບທຸກສິ່ງຢ່າງເນາະ. ແມ່ນ. ທີ່ວ່າເຮົາລົງທຶນໄປ ມີຄວາມສ່ຽງ. ບັດຊິເປັນພໍ່ຄ້າ ເວົ້າບໍ່ເກັ່ງ. ເອົາ ເວລາໄປຫາຖາມຊິເອີ້ນວ່າແນວໃດຊະເນາະ ບໍ່ເປັນນະ. ລອງເບິ່ງດູພໍ່ຈ້ອຍ ສົມມຸດວ່າມາຖາມມັນເນາະ. ເຊັດສຽງເບິ່ງກ່ອນ. ເອົາ ຂ້ອຍມີໄກ່ ເອົາ ຂ້ອຍມີໄກ່ ເຈົ້າເອີ້ນຖາມເບິ່ງດູ. ຂ້ອຍຊິເປັນຜູ້ຊື້ຕໍ່ຊະ. ລອງຕິ ລອງເບິ່ງ. ລອງເບິ່ງດູ ລອງ ຊິໄດ້ຢູ່ບໍ່? ເຈົ້າຊິເປັນຄົນປີ້ງບໍ່ເຈົ້າ? ມີໄກ່ຂາຍບໍ່ເຮືອນນີ້? ລາວເຂົ້າໄປໄດ້ຍິນສຽງເຫົ່າ ລາວປຸກອອກ ປຸກ ຊື້ໄກ່ ຊື້ໄກ່ລະວ່າ. ໂອ້ ບໍ່ໄດ້ດອກ ຄົນຈ້ອຍເນາະ ຖ້າເມຍລາວຊິໂອເຄຢູ່ແລ້ວ. ບໍ່ເປັນຫຍັງ ມີຊູເຟີໂລດ. ລາວເຄີຍເຮັດເດ້ ໄດ້ຢູ່ດອກ ລາວເຄີຍເຮັດມາກ່ອນ. ພໍ່ຈ້ອຍເຄີຍບໍ່? ເຄີຍ. ແຕ່ລາວເຄີຍຂາຍມາແລ້ວແມ່ນບໍ່ໄກ່? ໂອ້ ແມ່ນ ຊັ້ນບໍ່ຊະ. ແຕ່ອັນນີ້ລາວອາຍເຮົາ. ລາວຍັງອາຍເຮົານີ້ນະ. ຕົວເອງທີ່ລາວຖະໜັດ. ທີ່ແບບມັກເນາະ. ແມ່ນ ທີ່ລາວມັກແດ່ ລາວຖະໜັດແດ່ ກໍເລີຍໃຫ້ລາວເຮັດແບບນີ້ໄປກ່ອນ. ຖືວ່າຖ້າຂາຍແນວອື່ນນີ້ບໍ່ຖະໜັດ ຂາຍໄກ່ນີ້ຖະໜັດ. ແຕ່ກ່ອນນະເຄີຍໄປຫາຊື້ໄກ່ຂາຍບໍ່? ແມ່ນ. ໂອ້ ສົມພໍ. ໜຶ່ງມາກໍເວົ້າງ່າຍໆວ່າ ເຮົາຊື້ມາແຫຼະ ເຮົາໄປຂາຍສົ່ງໄປນີ້ນະ ມັນບໍ່ໄດ້ຕຸນເງິນໄວ້ນະ. ແມ່ນ ໆ. ແຕ່ລາວທັນໄດ້ເມຍບໍ່? ລາວໄປຄົນດຽວບໍ່? ແຕ່ເຈົ້າຍັງທັນໄດ້ເມຍບໍ່? ຄືຕອນໃດເຈົ້າຂາຍ? ໄດ້ ໄດ້ແລ້ວ. ແມ່ນ. ຕອນຢູ່ກັບແມ່ນ້ອງແຕບໍ່? ແມ່ນ. ຕັ້ງແຕ່ຢູ່ກັບພໍ່ແມ່ນ້ອງແຕພຸ້ນໄດ໋ ຫາກແຕ່ວ່າລາວຍັງຮູ້ຈັກ ລາວຍັງຕິດຕໍ່ກັບຕະຫຼາດບ່ອນເຂົາຊື້ຂາຍຢູ່ນຳທາງແບງນີ້ຢູ່. ໂອ້ ບໍ່ລະ ພໍດີເພິ່ນຊິບໍ່ຮັບໄດ້ຢູ່ນີ້ນະ ຖ້າວ່າຄົນບໍ່ຜູກພັນແບບຮູ້ຈັກອີ່ຫຼີນະ. ແມ່ນ. ເຂົາບໍ່ເອົາໄດ໋ ໄປໂລດແມ່ຄ້າໃໝ່ນີ້ ກໍຊິບໍ່ຮັບໂລດ. ແມ່ນ. ກໍຊິເອົາ ອັນນີ້ ກໍຊິເອົາແຕ່ພໍ່ຄ້າເກົ່າຈັ່ງຊີ້. ໂດຍ. ລູກຄ້າເກົ່າເຂົາເນາະ. ແມ່ນໆ. ແບບວ່າສ້າງຄວາມເຊື່ອຖືໃຫ້ສອງຝ່າຍແລ້ວເນາະ. ແມ່ນ ເຕັມແລ້ວ ຂ້ອຍຮັບເອົາແຕ່ແບບ ເອົາ ສົມມຸດວ່າຮັບໃໝ່ເລື້ອຍໆ ບັດຈຸອັນແມ່ຄ້າເກົ່າຮັບນຳກັນ ບັດ ອົາໄກ່ມາມັນເຕັມເດ້ບາດນີ້. ແມ່ນ. ກໍຍາກ ລູກຄ້າເກົ່າເຂົາກໍບໍ່ໄດ້ເດ້ເນາະ. ແມ່ນ ເຂົາກໍຮັບແຕ່ລູກຄ້າເຂົາ. ໃຄຢູ່ດອກ ທາງພໍ່ຈ້ອຍເພິ່ນກໍຍັງຮູ້ຈັກທາງແມ່ຄ້າເນາະ ທີ່ເຄີຍຂາຍໄກ່ສົ່ງໄກ່ ກໍຄືຊິງ່າຍຢູ່ດອກ ເພາະວ່າອີກຢ່າງກໍຄືເຂດນີ້ກໍເປັນເຂດອັນຂອງເຈົ້າຂອງເອງເນາະ ເວລາໄປຊື້ໄກ່ຊື້ກາຕາມບ້ານນອກບ້ານນາ ເຮົາກໍຄືຊິຮູ້ຫຼາຍບ້ານຫຼາຍເມືອງຢູ່. ຖືວ່າເປັນກຳລັງໃຈສູ້ ຕໍ່ໄປ ກໍຮູ້ຖິ່ນຮູ້ຖານ ແລ້ວກໍໃຫ້ເມຍເປັນແມ່ຄ້າປີ້ງໄກ່ບາດນີ້. ພວກເອົາໄກ່ມາ ພວກເອົາໄກ່ມາ ຍາກຫຍັງ ສະບາຍຢູ່ດອກ ແຕ່ວ່າເສຍບັນຫາທີແລກເນາະ ເຊົ່າຫ້ອງເຊົ່າຫຍັງທີແລກມັນກໍໜັກຢູ່ ເພາະວ່າໄດ້ 5-6 ແສນ ໃຊ້ຈ່າຍແຕ່ລະເດືອນ. ກິນຢູ່ ກິນເຂົ້າກິນນ້ຳແລ້ວບໍ່ສະນີ້ນະ? ກິນແລ້ວ. ໂອ້ ໂຍ ຊື້ກິນແລ້ວເນາະ ຢູ່ໃນເມືອງ. ໂດຍ. ຫຼືວ່າໜຶ້ງກິນເອງບໍ່ ເຂົ້ານ້ຳຊ່ຳປາ? ເຂົ້ານະໜຶ້ງເອງ ບາງເທື່ອກໍກັບເຂົ້າກໍຊື້ສຳເລັດແດ່ ຊື້ມາເຮັດກິນແດ່ ເພາະວ່າ ໂດຍ. ເປັນຫຍັງໃຄແລ້ວລາວມີລົດເນາະ. ຖ້າບໍ່ມີລົດກໍຍາກຢູ່ເດ້ຫາ ລຳບາກຢູ່ໄປມາ. ຖືວ່າສູ້ເນາະ ສອງຜົວເມຍ ອົດທົນ. ດຽວເບິ່ງໜ້າກັນຫົວຊິວ່າ ກໍສະບາຍແລ້ວເນາະ ມາຢູ່ນີ້ກໍເນາະ. ໂດຍ. ສະດວກສະບາຍແດ່ໜ້ອຍໜຶ່ງ. ກໍບໍ່ ມັນກໍບໍ່ໄດ້ອຶດອັດເນາະເອື້ອຍ ມັນກໍແບບເຮົາຢູ່ແບບສອງຜົວເມຍເຮົາ ມັນກໍບໍ່ໄດ້ມີຄວາມໜ້ອຍ ຫ້ອງໜຶ່ງເດ້ນີ້ເນາະ. ແມ່ນ. ຢູ່ຫ້ອງລວມເລີຍ. ແລ້ວທາງຫຼັງເປັນພິພິທະພັນເນາະ. ໂດຍ. ແລ້ວກໍຫ້ອງນ້ຳບໍ່ແມ່ນ ໂອເຄແລ້ວເນາະ. ຢູ່ໄປເລື້ອຍໆເນາະ. ມັນບໍ່ຮູ້ວ່າຊິອອກເມື່ອໃດໄປເມື່ອໃດ. ແຕ່ວ່າຄັນຄືວ່າວຽກງານໂອເຄເນາະ ກໍຄືຊິໄດ້ຢູ່ນີ້ຕໍ່ໄປຫັ້ນແຫຼະເນາະ ທຳມາຄ້າຂາຍ. ກໍໄປຕາມສະຖານະການ. ໂດຍ. ແຕ່ວ່າຄ້າຂາຍເຮົາມັນໄດ້ສ່ຳໃດເນາະ. ໂດຍ. ຖ້າວ່າໃຈເຮົາມັກ ໃຈເຮົາສູ້ ເພາະວ່າມັນກໍຕ້ອງໄດ້ແຫຼະ. ແມ່ນ. ທາງເອື້ອຍມົດນີ້ ຄ້າຂາຍໄກ່ນີ້ ອັນນັ້ນຢູ່ບໍ່? ມັກຢູ່ບໍ່ອາຊີບນີ້? ກໍຖ້າພໍພາເຮັດກໍເຮັດໄດ້ເນາະ ໄປນຳໄດ້ ເຮັດໄດ້. ໂອ້ ອາຊີບເຮົາບໍ່ເຄີຍ ແຕ່ກໍມັນກໍຕ້ອງເຄີຍເນາະ ຕອນຕໍ່ໄປ ຖ້າຜົວພາເຮັດພານຳກໍໂອເຄ. ໂດຍ ໂດຍ. ພາເຮັດພາຫາເນາະເນາະ. ຕ້ອງມີຜູ້ນຳພາແລ້ວເຮົາກໍໄປໄດ້ເນາະ. ໂດຍ. ເຈົ້າຫາເມຍດີຊ່ຳນີ້ຍາກຢູ່ເດ້. ແມ່ນ. ເອົາ ແບບບາງຄົນເນາະ ແບບວ່າບໍ່ມັກກໍບໍ່ໄປເດ້ ບໍ່ເຮັດບໍ່ຫາໄດ້ ອັນນີ້ຍັງນຳກັນຢູ່ ອັນ ຍັງວ່າພ້ອມສູ້ໄປນຳກັນເນາະ. ແມ່ນ ມີຫຍັງກໍໄດ້. ແມ່ນໆ. ອົດທົນ ສູ້ໄປເລື້ອຍໆ ເດ້ ເຮັດແນວໃດຊະ ສ້າງຄອບຄົວໃໝ່ເດ້ຊຸມເຈົ້າ. ໂດຍ. ເລີ່ມຕົ້ນໃໝ່ເດ້ ເລີ່ມໜຶ່ງໃໝ່ເນາະ. ແມ່ນ. ເປັນສູ້ຕໍ່ໄປ ຖືວ່າເປັນທຶນເປັນຮອນນີ້ ເປັນທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາທັງເບິດ. ໂດຍ. ແຕ່ຕອນນີ້ຫັ້ນຍັງບໍ່ທັນໄດ້ບໍ? ໂດຍ. ລໍໄປເນາະ ຈັ່ງວ່າຊິໄດ້ມື້ນີ້ຈັກເນາະ. ເອົ້າ ເພາະວ່າເພິ່ນກໍຊິລໍຊ້າຫຍັງເນາະ. ໂດຍ. ເພິ່ນກໍເຫັນໜ້າທີມງານສາຍບຸນມາແລ້ວ ໂອ້ຍ ມີແຮງເດ້ ວ່າຈັກຊິມາແບບໃດເນາະ. ເອົາ ກໍຟັງຂ່າວນຳເພິ່ນຫັ້ນແຫຼະເນາະ ເພິ່ນຕິດຕໍ່ທາງໃດກໍອາດຊິທາງນັ້ນແຫຼະ. ໂດຍ ມີແຕ່ດີໃຈນຳເພິ່ນ ທາງເຮົາກໍໄດ້ເນາະ. ດີມົກດີໃຈນຳ ຊິໄດ້ເປັນພໍ່ຄ້າແມ່ຄ້າກັນແລ້ວ. ມີໄກ່ເຮົາກໍເອົາມາຂາຍໃຫ້ເພິ່ນ ພໍໄດ້ຄ່ານ້ຳມັນລົດ. ມາແລ້ວ ສະໝຸນໄພໄກ່ຫຼາຍ ຊື້ໄກ່ໃຫ້ຂ້ອຍບໍ່? ໂອ້ຍ ເບິ່ງກັນມື້ເຊົ້ານີ້ ທັນໄດ້ປຸງກັບພາດໝາມັນເຮັດວຽກ. ວ້າ ແນວຊິໄດ້ຂາຍ ມັນໂຫຼດນຳຮັງເດ້ ມັນໂຫຼດຮັງກັບໝາເຮັດຢູ່ເດ້ເຮີ້ຍ. ເອົາ ຈັ່ງໃດບໍ່ມີຂອງຝາກຂອງຕ້ອນ ກໍຊິໄປເອົາເຂົ້າຈີ່ແລ້ວມາໃຫ້ລາວຄົນໜຶ່ງກ່ອນນະ. ໄປໆ ໂດຍ ເນາະ ໂດຍ ຄົນລະກ້ອນເດີ. ໂດຍ ມາເຮົາກະຄືວ່າແຫຼະ ບໍ່ເຄີຍເຂົ້າມາຈັກເທື່ອ ມາຄັ້ງແລກກະພໍດີມານຳບ່າວວຽງໄຊເພິ່ນເນາະ. ໂດຍ ຕາມຂ່າວນຳເພິ່ນ ແລ້ວກະເພິ່ນ ພໍດີເພິ່ນມາພໍ້ ແລ້ວ ກາຍແລ້ວໃດ ມານຳຫຼັງເພິ່ນ ກາຍທາງກໍໄດ້ກີ້ນີ້ນະ. ເອົາ ມີແຕ່ວ່າພາກັນສູ້ກັນອົດທົນຕໍ່ໄປເນາະ ເພື່ອອະນາຄົດ. ໂດຍ ໂດຍ. ເຈົ້າຫັ້ນແຫຼະ ເລີ່ມຕົ້ນໃໝ່ ສ້າງຄອບຄົວໃໝ່. ແມ່ນ. ເພື່ອຊິໄດ້ ມັນກໍ ກໍຍາກແດ່ແຫຼະເນາະ. ນັບໜຶ່ງໃໝ່ເລີຍ. ຄັນວ່າໃຈຜົວເມຍພ້ອມກັນສ້າງ ຈາກເຮືອນຮ້າງກໍເປັນເຮືອນງາມເນາະ. ແມ່ນ. ສູ້ຕໍ່ໄປເດີ ເອື້ອຍເປັນກຳລັງໃຈໃຫ້ທັງສອງຝ່າຍເດີ ທັງພໍ່ຈ້ອຍ ແລ້ວກໍທັງແມ່ມົດເນາະ. ເປັນຫຍັງແຕ່ກໍອົດທົນຫັ້ນແຫຼະເນາະ ອົດກິນອົດຢູ່ແດ່ແຫຼະຈັກໜ້ອຍ. ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຕໍ່ມືຕໍ່ຕີນໃຫ້ເນາະ ຕັ້ງຫຼັກຕັ້ງຖານໃຫ້ຫັ້ນແຫຼະ. ໂດຍ. ປາສາມີ ແຕ່ວ່າທາງເຮົາກໍຊິໄດ້ໃຫ້ທາງທີມງານເພິ່ນເຂົ້າມາເນາະ. ໂດຍ ໂດຍ. ເພາະວ່າຫຼາຍນາທີພໍສົມຄວນແລ້ວພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີເດີ ເບິດທັງສອງຄົນເນາະ. ເອົາຄູ່ກັນ.